ຝາກກົດໄລ ກົດແຊ ແລະ ຕິດຕາມທຸກຊ່ອງທາງດ້ວຍ. ຂອບໃຈ. ມື້ນີ້ເຮົາມາເຂົ້າບົດໂຕກ່ຽວກັບການເຮັດຮູບພາບ ການສ້າງໂຄສະນາສິນຄ້າອີ່ຫຍັງຕ່າງໆເນາະ ທີ່ເຮົາເຫັນກັນຢູ່ໃນນີ້ ລະເຮົາມາເບິ່ງວິທີໃນການດຳເນີນການອີ່ຫຍັງຕ່າງໆ ວ່າເຮົາຊິເຮັດຈັ່ງໃດເນາະ. ກ່ອນອື່ນເບິດກໍຕ້ອງແມ່ນເຮົາມາເບິ່ງຕົວຢ່າງກ່ອນເນາະ. ໂຕນີ້ປະມານນີ້ ໂຕນີ້ແມ່ນການຂຽນຄຳສັ່ງເນາະ ແລ້ວໂຕທີ່ເຮົາໄດ້ອອກມາກໍປະມານນີ້ເນາະ. ນີ້ໄດ້ອອກມາ ອັນນີ້ແມ່ນຈາກຮູບທຳມະດາອັນໜຶ່ງເນາະ ແລ້ວເຮົາເຮັດໃຫ້ເປັນຮູບໂຕນີ້ເນາະ ຈາກຮູບໂຕນີ້ເນາະ ແລ້ວສັ່ງມາໃຫ້ມັນເປັນແບບງາມຂຶ້ນ ເພີ່ມສາກຫຼັງຂຶ້ນເນາະ ອີ່ຫຍັງ. ດຽວເຮົາມາເບິ່ງນຳກັນ ແລ້ວກະ follow ເຮັດໄປນຳກັນເລີຍເນາະ. ກະອາດຈະໄດ້ມີລາຍໄດ້ເພີ່ມເຂົ້າມາກໍເປັນໄປໄດ້ເນາະ ງານໜຶ່ງ 10,000 20,000 ເນາະ ກໍພໍເຮັດໄປ ເພາະວ່າເຮົາສາມາດເຮັດໄດ້ໂຕນີ້. ໂອເຄ ເຮົາມາເບິ່ງກັນເລີຍເນາະ. ກໍແມ່ນກ່ອນອື່ນເບິດກໍເຂົ້າມາທີ່ອັນ Gmail ຂອງເຮົານີ້ແຫຼະເນາະ ແລ້ວມາເລືອກໃຊ້ຢູ່ Google Gemini ຢູ່ບ່ອນນີ້ເນາະ Google Gemini ແລ້ວຄລິກເຂົ້າມາແລ້ວເລືອກໃສ່ Image Google Banana ນີ້ເນາະ ຢູ່ບ່ອນນີ້. ໂອເຄ ອາຈານຢາກໄວໜ້ອຍໜຶ່ງເນາະ ໂຕນີ້ ເພາະວ່າຄິດວ່າທຸກຄົນກະຜ່ານພື້ນຖານ ໂຕສຳລັບຄລິບພື້ນຖານກະມີສ່ວນຫຼາຍ ແຕ່ວ່າໂຕນີ້ກະຄ່ອນຂ້າງທີ່ຈະຕ້ອງໄດ້ເຮັດໄວແດ່ເນາະ ເພາະວ່າຄົນກະຄິດ ຜູ້ນັກຮຽນອາດຈະມີທັກສະຢູ່ສົມຄວນແລ້ວ ກະຄືສາມາດເຮັດໄດ້. ຖ້າວ່າບໍ່ໄດ້ ບໍ່ເຂົ້າໃຈຫຍັງກະ pause ຫຼືວ່າເບິ່ງຕື່ມ ຫຼືວ່າ text message ມາຕື່ມກະໄດ້ເນາະ. ດຽວເຮົາມາເບິ່ງນຳກັນເລີຍ ສ່ວນອາຈານກະຊິໄປຢູ່ໃນລະດັບກາງເນາະ. ໂອເຄ ກ່ອນອື່ນເບິດກໍຕ້ອງແມ່ນເຮົາຕ້ອງມາຮູ້ກ່ຽວກັບອົງປະກອບຂອງມັນກ່ອນເນາະ ວ່າມີສີ່ອົງປະກອບໃນການເຮັດ ກໍຄືໂຕທີ່ເຮົາຕ້ອງການໂຄສະນາເນາະ ເຮົາຕ້ອງມີຮູບທີ່ວ່າເຮົາຢາກຈະເອົາມາໂຄສະນາກ່ອນນີ້ເນາະ ຮູບພາບບໍ ອີ່ຫຍັງຕ່າງໆ ທີ່ວ່າເຮົາຢາກຈະເອົາໂຄສະນາຫັ້ນເນາະ. ຫຼືວ່າອາດຈະເປັນຮູບໂຕນີ້ບໍເນາະ ນີ້ເນາະ ເນື່ອງມາຈາກວ່າເຮົາຈະໃຊ້ໂຕໃດກໍໄດ້ເນາະ ເພື່ອເຮັດໂຄສະນາຂອງເຮົາ ນີ້ເນາະ ພວກນີ້ ປຶບ ເຮົາຊິສ້າງ ເຮົາຊິເຮັດໂຄສະນາ ໂດຍທີ່ບໍ່ຕ້ອງໃຊ້ກຣາຟິກດີໄຊຫຍັງເລີຍເນາະ ສະໄຕຂອງຮູບເນາະ ສີ ແລ້ວກະການປະສົມປະສານ ແກ້ໄຂອົງປະກອບຂອງຮູບເນາະ. ອັນນີ້ແມ່ນຄຳສັ່ງເນາະ ຫຼືວ່າຕົວຢ່າງຂອງ prompt ຂອງມັນເນາະ. ເປັນຫຍັງເຮົາຕ້ອງຮຽນຕ້ອງຮູ້ໂຕນີ້ເນາະ ຄັນຊັ້ນເຮົາກະບໍ່ຮູ້ຈັກຊິແປງເນາະ. ຄັນເຮົາຮູ້ຈັກໃນການທີ່ມາຂອງມັນເນາະ ເຮົາກໍຈະແປງໄດ້ເນາະ. ເຮົາຢາກເຮັດແບບຫຼູຫຼາ ຢາກເຮັດສະໄຕທຳມະດາ ຢາກເຮັດສະໄຕມິນິມໍບໍ ຫຼືວ່າແສງສີຫຍັງຕ່າງໆເນາະ ເຮົາກໍປ່ຽນໄດ້. ເຮົາກໍຂຽນພາສາລາວທຳມະດານີ້ແຫຼະເນາະ ຈາກນັ້ນກໍຊິເອົາໄປປ່ຽນໃຫ້ເປັນພາສາໄທກໍໄດ້ ປ່ຽນໃຫ້ເປັນພາສາອັງກິດກໍໄດ້ ດ້ວຍ Google Translate ຫຼືເຮົາຊິໃຊ້ແອັບ Claude ບໍເນາະ ຫຼືວ່າໃຊ້ AI ຕ່າງໆ Gemini ChatGPT ອີ່ຫຍັງກໍສາມາດເຮັດໄດ້ ແຕ່ຕ້ອງໃຫ້ຄົບອົງປະກອບແບບສີ່ອົງປະກອບນີ້ເນາະ ງ່າຍໆເນາະ ກໍຄືສ້າງຮູບພາບໂຄສະນາແບບພຣີມຽມເນາະ ຈາກຮູບສິນຄ້າຕົ້ນສະບັບ ຈັດສະແດງສິນຄ້າຢ່າງຫຼູຫຼາເນາະ. ແຖວນີ້ເຮົາປ່ຽນໄດ້ເບິດເນາະ ແບບສະຕູດິໂອບໍ ແບບສະໄຕຢູ່ຕະຫຼາດບໍ ອີ່ຫຍັງກໍປະມານໄດ້ເນາະ. ສາກຫຼັງ ແສງເນາະ ສະທ້ອນເງົາ ເພີ່ມບັນຍາກາດ ເບິ່ງອະລັງການເນາະ ມີຄວາມເງົາງາມທາງພື້ນຜິວ ລາຍລະອຽດຄົມຊັດເນາະ. Hyper Realistic ນີ້ກໍເປັນແບບຮູບຖ່າຍແທ້ໆເລີຍເນາະ ອົງປະກອບຂອງພາບ ສະໄຕພາບ ເປັນແບຣນລະດັບດັງເນາະ ເປັນໂທນພາບແບບມີມິຕິ ແລ້ວກໍເບິ່ງໜ້າເຊື່ອຖືເນາະ. ສາມາດຢາກເອົາພຣອມເປັນພາສາອັງກິດກໍໄດ້ ເປັນພາສາ ສົມມຸດວ່າເຮົາບໍ່ປານໃດເນາະ ເຮົາກໍມາປ່ຽນເປັນພາສາໄທກໍໄດ້ເນາະ ທີ່ເຂົາເຈົ້າໄດ້ສ້າງຕົວນີ້ເນາະ. ໂອເຄ ດຽວເຮົາມາລອງເຮັດນຳກັນເລີຍເນາະ ເອົາລອງພາສາອັງກິດກ່ອນຊະ ປຶບ ເພື່ອເຮົາຊິໄດ້ນຳໃຊ້ນຳກັນ. ໂອເຄ ປຶບ ເຮົາໄດ້ຮູບມາແລ້ວ ຕົວນີ້ກໍແມ່ນເຂົ້າມາທີ່ Google Gemini ເນາະ ເຂົ້າ Google Gemini ເລືອກໃສ່ Nano Banana ເນາະ ແລ້ວມາເລືອກເອົາຮູບເນາະ ເລືອກເອົາຮູບ ຮູບທີ່ເຮົາຕ້ອງການ. ໂອເຄ ສົມມຸດວ່າອາຈານຊິເອົາຮູບ ຜົງບີມີນີ້ເລີຍເນາະ ຜົງບີມີນີ້ເນາະ ຜົງບີມີ ປຶບ ຜົງບີມີແບບນີ້ຊະນະ ປຶບ ໂອເຄ ແລ້ວບາດນີ້ເຮົາກະກັອບປີ້ເອົາພຣອມຂອງເຮົາເລີຍເນາະ ໃສ່. ພາສາລາວມັນຄືວ່າບໍ່ອອກເນາະ ພາສາລາວອອກມາມັນກະເປັນແບບບໍ່ຄືປານໃດ. ອັງກິດກັບພາສາໄທນີ້ແມ່ນບໍ່ມີພາດເນາະ ພາສາອັງກິດ ຫຼື ພາສາໄທ. ໂອເຄ ເຮົາເລືອກໃສ່ພຣອມແລ້ວ ຫຼັງຈາກນັ້ນເຮົາລອງສ້າງເບິ່ງເນາະ ຄລິກຣັນ ແລ້ວມັນກໍຈະເຮັດວຽກຕາມທີ່ເຮົາສັ່ງຫັ້ນແຫຼະເນາະ AI ຕົວນີ້ ກະໃຊ້ເວລາໜ້ອຍໜຶ່ງເນາະ ບໍ່ເກີນ 2 ນາທີ ຂຶ້ນນຳອິນເຕີເນັດ. ໂອເຄເດເນາະ ເຮົາກະໄດ້ຮູບມາແບບເອົາໄປຕົບແຕ່ງ ເອົາໄປອີ່ຫຍັງຕໍ່ ເອົາໄປຂຽນໃສ່ຕື່ມໄດ້ເນາະ ແມ່ນບໍ່ເດ? ເປັນຮູບພາບສະທ້ອນ ມີລາຍນ້ຳ ມີຫຍັງ ເປັນແບບເຮົາຢູ່ໃນຄຳສັ່ງຂອງເຮົາທັງເບິດເນາະ. ຖ້າວ່າເຮົາຢາກດາວໂຫຼດໄປໃຊ້ ເຮົາກະຄລິກດາວໂຫຼດເລີຍ ກະຄລິກເອົາໄປກັອບປີ້ເນາະ ຄລິກກັອບປີ້ ແລ້ວເອົາມາໃສ່ໂຕທີ່ຮູບຂອງເຮົາຫັ້ນແຫຼະເນາະ. ໂອເຄ ອາຈານໃສ່ດີໄຊ ໂອເຄ ເພື່ອໃຫ້ ໂຕນີ້ແມ່ນແບບທີໜຶ່ງເນາະ ໂຕນີ້ແມ່ນແບບທີໜຶ່ງ ໂຕນີ້ແມ່ນແບບທີສອງ ສຸດທ້າຍແມ່ນທຸກຢ່າງແມ່ນຂຶ້ນນຳພຣອມ ຂຶ້ນນຳຄຳສັ່ງຂອງເຮົາທັງເບິດເລີຍເນາະ. ແລ້ວເຮົາໄປຕົບແຕ່ງຕໍ່ຢູ່ທີ່ແຄນວາຕື່ມຊະເນາະ ເພື່ອເອົາໂຕໜັງສືໃສ່ບໍ່ ເອົາອີ່ຫຍັງໃສ່ ອີ່ຫຍັງຕ່າງໆເນາະ ໂຕນີ້. ແລ້ວໂຕນີ້ກະແມ່ນການຂຽນຄຳສັ່ງເພື່ອເຮັດໂຄສະນາສິນຄ້າເນາະ. ແລ້ວມີໂຕເປັນໃນກຸ່ມເນາະ ໃນກຸ່ມນີ້ມັນຈະມີອັນກຸ່ມຂອງຄົນໄທ ກຸ່ມອີ່ຫຍັງຕ່າງໆເນາະ ເຮົາເຂົ້າໄປເນາະ ເຂົາເຈົ້າກໍຈະແຈກ ມີແຕ່ວ່າເຮົາໄປໝັ່ນສຶກສາໝັ່ນຮຽນເນາະ ຄືເຮົາຢາກໃຫ້ຈັບສິນຄ້າໂຕນີ້ເນາະ ຈັບສິນຄ້າ ກໍຄືເອົາຮູບເຮົາເອງບໍ່ເນາະ ເອົາອີ່ຫຍັງເນາະ ຊິ ເພື່ອເຮົາຊິໄດ້ເບິ່ງນີ້ເນາະ ຄືຮູບໂຕນີ້ເນາະ ເຮົາເຮັດຈາກຮູບສອງຮູບນີ້ເນາະ ແລ້ວໃຫ້ປ່ຽນໃຫ້ເປັນການຈັບສິນຄ້າເນາະ ໂຕນີ້ ນີ້ ຈັບສິນຄ້າ. ໂອເຄ ເຮົາເອົາພຣອມໂຕນີ້ເລີຍເນາະ ແຕ່ວ່າເຮົາຈະເລືອກສິນຄ້າໃໝ່. ໂອເຄ ເລືອກສິນຄ້າໃໝ່ ອາຈານຈະເອົາຮູບຕົວເອງເບິ່ງເນາະ ຮູບຕົວເອງ. ໂອເຄ ເອົາຮູບຕົວເອງ ປຶບ ແລ້ວກະອັບໂຫຼດເອົາສິນຄ້າອີກອັນໜຶ່ງເນາະ ສິນຄ້າໂຕຜົງບີມີນີ້ແຫຼະເນາະ ຜົງບີມີທີ່ວ່າເປັນກ່ອງດຽວເນາະ ຖ່າຍແບບກ່ອງດຽວ. ໂອເຄ ແບບນີ້ ປຶບ ສອງຮູບ ຈາກນັ້ນເຮົາກະວາງຄຳສັ່ງພຣອມລົງໄປເລີຍ ປຶບ ເປັນຂອງໄທເນາະ ໂຕນີ້ແລ້ວເນາະ ເຮົາກະພຽງແຕ່ເອົາຮູບເນາະ ຮູບຕົ້ນສະບັບຂອງເຮົາທີ່ວ່າເຮົາຢາກຈະເອົາສິນຄ້າມາເຮັດຫັ້ນເນາະ ເອົາຮູບຕົວແບບກ່ອນເນາະ ເອົາຮູບຕົວແບບ. ໂອເຄ ອາຈານເລືອກຮູບນີ້ ຮູບທີ່ວ່າຖ່າຍເຫັນໜ້າເຕັມໆເນາະ. ທີສອງລະແມ່ນເອົາໄຟລ໌ຂອງສິນຄ້າເນາະ ໄຟລ໌ຂອງສິນຄ້າ ຮູບຂອງສິນຄ້າທີ່ເຮົາໄປຖ່າຍຫັ້ນແຫຼະເນາະ ມາ ປຶບ ໂອເຄ ເປັນນາຍແບບ. ຈາກນັ້ນກະພຽງແຕ່ຄລິກຣັນເນາະ. ດຽວລໍຖ້າແປັບໜຶ່ງ ຕາມຄວາມໄວຂອງອິນເຕີເນັດ ແລ້ວກະການນຳໃຊ້ຂອງເຮົາເນາະ ຖ້າວ່າໃຊ້ຫຼາຍ ມັນກະເລີ່ມຊ້າລົງ ຊ້າລົງເນາະ. ນີ້ເນາະ ກະໄດ້ມາເຕັມໆເລີຍເນາະ ໂຕນີ້ໄດ້ມາເຕັມໆເລີຍ ກະຄືເປັນຮູບໃສ່ສູດສີແດງ. ເປັນຫຍັງຈຶ່ງໃສ່ສູດສີແດງເນາະ? ກະຍ້ອນວ່າສິນຄ້າເຮົາມັນເປັນຮູບແດງ ກະເລີຍວ່າໃສ່ສູດສີແດງ. ໂຕນີ້ກະຖືວ່າເຮົາໄດ້ຮູບດັ່ງທີ່ເຮົາຕ້ອງການແລ້ວເນາະ. ໂອເຄ ຈາກນັ້ນກະດາວໂຫຼດເອົາເນາະ. ດາວໂຫຼດ ເຮົາກໍມາຄລິກໃສ່ ປຶບ ກັອບປີ້ເອົາເນາະ ກັອບປີ້ແລ້ວເອົາໄປວາງໃສ່ໂຕສິນຄ້າຂອງເຮົານີ້ແຫຼະເນາະ ດີໄຊ ໂອເຄ ປຶບ ອັນນີ້ ບັດນີ້ ໂອເຄ ປ່ຽນຊື່ໜ້ອຍໜຶ່ງເນາະ ເປັນແບຣນບີມີເນາະ. ໂອເຄ ແບຣນບີມີ ປຶບ ເຮົາໄດ້ຮູບລຽບຮ້ອຍລະ ກໍຖືວ່າໄດ້ທັງອອກແບບເຮັດໂຄສະນາ ແລ້ວກໍໄດ້ທັງອັນຕົວແບບໃນການຈັບສິນຄ້າເພື່ອນຳສະເໜີ. ດຽວເຮົາມາເບິ່ງຕື່ມເລີຍເນາະ ວ່າຄັນເຮົາຢາກເຮັດເປັນວິດີໂອ ແລ້ວຊິເຮັດຈັ່ງໃດເນາະ. ຊິເຮັດເປັນວິດີໂອຕື່ມໃນການໂຄສະນາ ກໍຄືໃຫ້ຕົວແບບຂອງເຮົານີ້ເນາະ ຫຼືວ່າໂມເດວຂອງເຮົາເວົ້າກ່ຽວກັບຜົງບີມີນີ້ເນາະ. ໂຕນີ້ກະສາມາດນຳໃຊ້ໄດ້ຟຣີເຊັ່ນດຽວກັນເນາະ. ແລ້ວເຮົາມາເບິ່ງນຳກັນເລີຍເນາະ. ໃນນີ້ແມ່ນເຮົາກໍຕ້ອງເຂົ້າໄປທີ່ແອັບຂອງ HeyGen ເນາະ HeyGen ເນາະ ໂຕນີ້ HeyGen ເຮົາມາປ່ຽນ ໂຕນີ້ແມ່ນແພລນຟຣີເນາະ ແພລນຟຣີກໍຖືວ່າໃຊ້ໄດ້ແຕ່ສາມຄລິບເນາະ. ຖ້າວ່າເຮົາຕ້ອງການຫຼາຍກໍສາມາດຊື້ໄດ້ເນາະ ມີແຕ່ສຳລັບອັບເກຣດມັນນີ້ກໍມີລາຄາ ໂອເຄເນາະ ກໍປະມານ 20 ໂດລາບໍ່ເນາະ ປະມານ 20 ໂດລາເນາະ ຫຼືວ່າປະມານ 25 ໂດລາເນາະ. ອັນນີ້ເປັນແບບເບິ່ງລາຍເດືອນເນາະ ລາຍເດືອນ ກະໃຫ້ເຮົາລອງໃຊ້ເບິ່ງກ່ອນກໍໄດ້ເນາະ ສາມອັນ. ອັນນີ້ອາຈານໄດ້ເຮັດລຽບຮ້ອຍແລ້ວເນາະ ແຕ່ວັນນີ້ເຮົາມາເຮັດຕື່ມວ່າເຮົາຊິເຮັດຈັ່ງໃດຕື່ມອີກ ກ່ຽວກັບເລື່ອງຂອງການເຮັດວິດີໂອເນາະ. ກະເຮົາກໍມາສ້າງວິດີໂອເລີຍເນາະ ຄຣີເອດວິດີໂອ ປຶບ ໂຕນີ້ແມ່ນອັນເຮົາຊິສ້າງດ້ວຍໃຊ້ຄຳສັ່ງເນາະ ແຕ່ຖ້າວ່າເຮົາຕ້ອງການຈະເອົາຮູບເນາະ ມາເປັນວິດີໂອເນາະ ບັດນີ້ເນາະ ເອົາຮູບມາເປັນວິດີໂອ ກະຄລິກເຂົ້າມາທີ່ປຸ່ມໂຮມກ່ອນເນາະ ຄລິກເຂົ້າມາທີ່ປຸ່ມໂຮມ. ໂອເຄ ຈາກນັ້ນກະ Photo to Video. ຫຼັງຈາກທີ່ໄດ້ Photo to Video ແລ້ວເນາະ ເຮົາກໍພຽງແຕ່ອັບໂຫຼດຮູບມາໃສ່ຢູ່ບ່ອນນີ້ ອັບໂຫຼດຮູບມາໃສ່ ຮູບທີ່ເຮົາເຮັດຫວ່າງກີ້ນີ້ເນາະ ດີໄຊ ແປັບໜຶ່ງ. ໂອເຄ ດີໄຊໂຕນີ້ເນາະ ປຶບ ຈາກນັ້ນເຮົາໄດ້ຮູບທີ່ເຮົາຕ້ອງການເດ້. ບັດນີ້ເຮົາໃຫ້ຕ້ອງການເວົ້າເນາະ ຕ້ອງການເວົ້າຜົງບີມີຂອງເຮົານີ້ເນາະ ກະໃຫ້ຕົວແບບໂມເດວຂອງເຮົານີ້ເນາະ ໃນການເວົ້າ ເຮົາກະເລືອກໃສ່ຢູ່ບ່ອນອັບໂຫຼດເຣຄອດໂອດິໂອນີ້ ປຶບ ຄລິກໃສ່. ຈາກນັ້ນເນາະ ກໍມາຄລິກໃສ່ຢູ່ບ່ອນວ່າເຣຄອດໂອດິໂອເນາະ ແຕ່ໂຕນີ້ໝາຍເຖິງວ່າເຮົາຊິອັບໂຫຼດທີ່ວ່າເຮົາມີສຽງຢູ່ແລ້ວເນາະ ແລ້ວເຮົາຢາກໃຫ້ອັນເວົ້ານຳກໍໄດ້ ແຕ່ວ່າເຮົາຢາກເວົ້າສົດ ເຮົາຢາກອັນນີ້ເອງກໍໄດ້ເນາະ. ມັນກໍມີກຳນົດເນາະ ກໍຄິດວ່າຢູ່ໃນ 30 ວິນາທີເນາະ. ດຽວເຮົາກໍລອງບັນທຶກແລ້ວກໍໃສ່ເບິ່ງ. ຜົງບີມີຊ່ວຍໃນການຮັກສາໂລກພາຍໃນ, ເຈັບກະເພາະລຳໄສ້ ແລະ ມີອາການເຈັບພາຍໃນ ສາມາດປິ່ນປົວໄດ້, ມີພ້ອມສົ່ງ ແລະ ໃຫ້ບໍລິການທົ່ວປະເທດ. ຂໍຂອບໃຈ. ຕິດຕໍ່ໄດ້ເບີ 5335434. ຂໍຂອບໃຈ. ມັນຊິເປັນ 20 ວິເນາະ ແລ້ວເຮົາມາລອງເບິ່ງເດ້ ເທສວິດີໂອນີ້ເນາະ ເຮົາຢາກເທສກໍໄດ້ ເຮົາມັກບໍ່ ຫຼືເຮົາບໍ່ມັກ. ອັນນີ້ແມ່ນໃໝ່ເນາະ ລອງເຮັດໃໝ່. ໂຕນີ້ເຮົາກໍຄລິກຟັງ. ຜົງບີມີຊ່ວຍໃນການຮັກສາໂລກພາຍໃນ, ເຈັບກະເພາະລຳໄສ້ ແລະ ມີອາການເຈັບພາຍໃນ ສາມາດປິ່ນປົວໄດ້, ມີພ້ອມສົ່ງ ແລະ ໃຫ້ບໍລິການທົ່ວປະເທດ. ຂໍຂອບໃຈ. ຕິດຕໍ່ໄດ້ເບີ 5335434. ຂໍຂອບໃຈ. ໂອເຄເນາະ ມັນຊ້ຳກັນຫຼາຍໂພດເນາະ ແລ້ວກໍມັນກໍຄ່ອນຂ້າງຍາວເນາະ ຄິດວ່າຄືຊິເຮັດບໍ່ໄດ້ ເອົາຊິປະມານຈັກ 8 ວິຊະເນາະ 8 ວິຫາ 10 ວິ ເພາະວ່າໂຕນີ້ມັນຍັງຢາກຫຼາຍໂພດເນາະ. ໂຕນີ້ເຮົາປ່ຽນໃໝ່ ເອົາເປັນ 10 ວິ. ໂອເຄ ມາປຶບ ມາເລືອກໃສ່ເຣຄອດໂອດິໂອເນາະ ແລ້ວມາອັດໃໝ່. ຜົ ຜົງບີມີຊ່ວຍໂລກພາຍໃນ, ໂລກຫົວໃຈ, ໂລກລຳໄສ້, ຕິດຕໍ່ໄດ້ທຸກຊ່ອງທາງ. ໂອເຄເນາະ, ໂຕນີ້ກໍຖືວ່າຍັງບໍ່ໄດ້ເນາະ, ເພາະວ່າອາຈານບໍ່ມີສະກິບເນາະ, ຕ້ອງໄດ້ລອງ ດຽວລອງຄິດເບິ່ງກ່ອນບາດໜຶ່ງ. ຕື່ມ ໂອເຄ ປະມານ 10 ວິເນາະ, ເຮົາຕ້ອງພະຍາຍາມ ຕຶບ ເລືອກໃສ່ໂຕນີ້ເນາະ, ດຽວເນາະ ປຶບ ເລືອກໃສ່ຢູ່ບ່ອນອັບໂຫຼດນີ້ ຄລິກປຶບ ແລ້ວມາເລືອກໃສ່ Record Audio ຈາກນັ້ນ ຜົງບີມີຈາກແຂວງຫຼວງນ້ຳທາ ຮັກສາໂລກພາຍໃນ, ລຳໄສ້, ຫົວໃຈ ແລະ ຜູ້ທີ່ມີອາການເຈັບພາຍໃນ ຮັກສາໄດ້. ໂອ້ 11 ວິ 11 ວິເນາະ, ເອົາລອງຟັງເບິ່ງ. ຜົງບີມີຈາກແຂວງຫຼວງນ້ຳທາ ຮັກສາໂລກພາຍໃນ, ລຳໄສ້, ຫົວໃຈ ແລະ ຜູ້ທີ່ມີອາການເຈັບພາຍໃນ ຮັກສາໄດ້. ໂອເຄເນາະ, ສົມມຸດວ່າມັນໄດ້ແລ້ວເນາະ, ເຮົາກໍລອງປ່ຽນ ລອງເອົາເບິ່ງ, ເຮົາກໍມີແຕ່ Add Audio ເຂົ້າໄປເລີຍ. ໂອເຄ ຫຼັງຈາກນັ້ນເນາະ ເຮົາຊິໃຫ້ອັນຕົວແບບເຮົານີ້ແມ່ນເຮັດຈັ່ງໃດເນາະ, ເຮົາກໍພຽງແຕ່ພິມໃສ່ເລີຍ ອັນ describe gesture ເນາະ, gesture ກໍຄືການຫຍັບການຫຍັງຫັ້ນແຫຼະເນາະ. ກະເຮົາອາດຈະໃສ່ເປັນພາສາອັງກິດໄປເລີຍເນາະ ວ່າອັນ move hand ເນາະ and show product the right hand side. ໂອເຄ ຜິດກໍບໍ່ເປັນຫຍັງເນາະ, right hand side right hand ເນາະ, right hand ກໍໄດ້. ໂອເຄ right ເບື້ອງຂວາເນາະ. ໂອເຄ generate ປຶບ ດຽວມາເບິ່ງນຳກັນເລີຍເນາະ. ຕອນນີ້ມັນກະຖ້າ ລໍຖ້າກ່ອນເນາະ ວ່າມັນຈະອອກມາເປັນຮູບແບບໃດ. ດຽວເຮົາມາເບິ່ງນຳກັນເລີຍເນາະ ວ່າວິດີໂອເຮົານີ້ຊິອອກມາເປັນໃນຮູບແບບໃດ. ແລ້ວກະສຳລັບອາຈານແລ້ວແມ່ນເບິດເຄຣດິດແລ້ວເນາະ, ເບິດເຄຣດິດໃນການເຮັດແລ້ວ. ມີແຕ່ຕໍ່ໄປເຮົາມາເບິ່ງ ແລ້ວກະຕິດຕາມນຳກັນເນາະ ວ່າຜົນຊິເປັນຈັ່ງໃດ. ດຽວອາຈານຂໍພັກກ່ອນ ເພາະວ່າມັນໃຊ້ເວລາໜ້ອຍໜຶ່ງເນາະ ໃນການ generate ວິດີໂອໃຫ້ເຮົາ. ໂອເຄເນາະ, ຫຼັງຈາກສຳເລັດ ເຮົາກໍມາເບິ່ງເລີຍເນາະ ຢູ່ທີ່ວິດີໂອຂອງເຮົາ, ເຮົາກໍຄລິກໃສ່ເພື່ອເປີດ. ກະຄລິກ play ເລີຍເນາະ. ຜົງບີມີຈາກແຂວງຫຼວງນ້ຳທາ ຮັກສາໂລກພາຍໃນ, ລຳໄສ້, ຫົວໃຈ ແລະ ຜູ້ທີ່ມີອາການເຈັບພາຍໃນ ຮັກສາໄດ້. ໂອເຄ ລຽບຮ້ອຍແລ້ວເນາະ, ມີແຕ່ວ່າຄັນວ່າຢາກໄດ້ວິດີໂອນີ້ກໍດາວໂຫຼດເລີຍເນາະ, ດາວໂຫຼດມາເກັບໄວ້. ໂອເຄ ດາວໂຫຼດມາເກັບໄວ້ເລີຍ copy ເນາະ ແລ້ວກະມາໃສ່ຄລິບນີ້ແຫຼະເນາະ. ໂອເຄເດ້ ເພາະວ່າເຮົາເຮັດ ເຮົາຢາກເກັບມ້ຽນບໍ່ ຢາກເອົາໄປຕັດຕໍ່ ຢາກເອົາໄປຫຍັງຕື່ມ ກະແລ້ວແຕ່ເນາະ. ສຳລັບຄລິບນີ້ເນາະ ກະຖືວ່າໄດ້ຮຽນສອງອັນ ສາມອັນພຸ້ນແຫຼະເນາະ ກ່ຽວກັບການສ້າງຮູບພາບເນາະ, ການສ້າງຮູບພາບ ການຮູ້ຈັກອົງປະກອບຂອງຕ່າງໆເນາະ, ການຈາກ ປ່ຽນຈາກພາສາລາວເປັນພາສາອັງກິດບໍ່ ອີ່ຫຍັງຕ່າງໆ ເຮັດໃຫ້ເຮົາສາມາດປັບໃຫ້ໄດ້ຕາມທີ່ເຮົາຕ້ອງການເນາະ. ໂດຍອົງປະກອບເຫຼົ່ານີ້ ຖ້າວ່າຜູ້ໃດຕ້ອງການເອກະສານ ຫຼືວ່າຕ້ອງການໄຟລ໌ໂຕນີ້ເນາະ ອາຈານຈະສົ່ງໃຫ້, ມີແຕ່ອັນກົດໄລ້ ຫຼືວ່າກົດພິມວ່າສົນໃຈຢູ່ຄອມເມັນເນາະ ແລ້ວອາຈານຈະສົ່ງໃຫ້ທາງອັນ Messenger ຫຼືວ່າສົ່ງໃຫ້ທາງອີເມວກໍໄດ້ເນາະ ສຳລັບຮູບແບບໂຕນີ້. ໂອເຄ ບັດນີ້ກໍແມ່ນສຳຄັນ ກະຫຼັງຈາກທີ່ເຮົາສຳເລັດອີ່ຫຍັງແລ້ວເນາະ ເຮົາກະຄວນຈະລັອກເອົາອອກເນາະ ນີ້ເນາະ ລັອກເອົາອອກ. ໂອເຄ ປຶບ ເປັນແພລນຟຣີ. ໂອເຄ ປຶບ ສຸດທ້າຍເນາະ AI ພຽງແຕ່ອັນດຽວນີ້ກໍສາມາດຖືວ່າເຮັດວຽກໄດ້ແລ້ວເນາະ. ຖ້າເສີມເຂົ້າໄປກໍເປັນໂຕວິດີໂອ ເຮັດໃຫ້ເຮົາສະດວກສະບາຍຂຶ້ນເນາະ ວ່າເຮົາຈະ ເຮັດຢູ່ແພລດຟອມໃດ ຢູ່ເຮັດຈັ່ງໃດ, ມີແຕ່ວ່າເຮົາໝັ່ນເບິ່ງ ໝັ່ນສຶກສາ ແລ້ວກະເຮັດໃຫ້ເຮົາສາມາດທີ່ຈະຮຽນຮູ້ໄປນຳກັນເນາະ. ຖ້າວ່າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊເນາະ ແລ້ວກະເຊບ ຫຼືວ່າຄອມເມັນໃຫ້ແດ່ເນາະ ວ່າເປັນຈັ່ງໃດ ມີຫຍັງໃຫ້ປັບປຸງບໍ່ ມີຫຍັງໃຫ້ຊ່ວຍຕື່ມ. ອັນນີ້ກະຂໍຄຳແລກປ່ຽນແນະນຳນຳທຸກຄົນທີ່ວ່າທັງເປັນໝູ່ ທັງເປັນໄດ້ເຫັນ ແລ້ວກະທັງແຊ ກະສາມາດລົມຕິດຕາມ ແລ້ວກະສົ່ງຫາໄດ້ເນາະ. ສຳລັບມື້ນີ້ແມ່ນຂອບໃຈເນາະ.